ເນາະ ຖືວ່າເປັນສູດຂອງຂ້າພະເຈົ້າເອງເນາະ. ເຈົ້າ ຂັ້ນຕອນທຳອິດນີ້ເຮົາຈະມາກະກຽມເຄື່ອງຕົ້ມໄກ່ກ່ອນເນາະເຈົ້າ. ໜຶ່ງກໍແມ່ນຊີອິ້ວຂາວ, ສອງກໍແມ່ນເກືອ ແປ້ງນົວ ແລ້ວກະລົດດີເນາະ ປ້ນລົດດີ. ຕໍ່ມາລະແມ່ນຂີງ, ຕໍ່ມາລະແມ່ນຫົວຜັກກຽມປົນກັບພິກໄທເນາະເຈົ້າ. ຂາດບໍ່ໄດ້ກໍແມ່ນໄກ່ເນາະ. ຂັ້ນຕອນຕໍ່ມາເຮົາຈະມາຜັດເຂົ້າເນາະ ເພື່ອຈະເຮັດເຂົ້າມັນໄກ່. ຖືວ່າໄດ້ແລ້ວເນາະ. ຕໍ່ມາກໍແມ່ນກຽມຫຸງເຂົ້າເລີຍເນາະ ເອົາເຂົ້າລົງໝໍ້ນີ້ເລີຍເນາະ. ຕອນຕໍ່ມາເຮົາກໍຈະເອົານ້ຳຕົ້ມໄກ່ຫຸງເຂົ້າເນາະ. ເອົານ້ຳໃສ່ເຂົ້າໄປເນາະ. ຖືວ່າຫຸງນີ້ກໍແມ່ນ ສ່ວນຫຼາຍແມ່ນກະຫຸງແບບຄືເຮົາຫຸງເຂົ້າທົ່ວໄປນັ້ນແຫຼະ. ຖືວ່າບັດນີ້ສຳເລັດແລ້ວເນາະ ໃຫ້ເບິ່ງ ໂອ້ ເປັນຕາແຊບເນາະ ບັດນີ້ເນາະ. ກໍຖືວ່າມາຮອດນີ້ກະ ການເຮັດເຂົ້າມັນໄກ່ຂອງເຮົາກໍຖືວ່າສຳເລັດເນາະ. ຖ້າຜູ້ໃດສົນໃຈກໍລອງເອົາໄປເຮັດລອງເບິ່ງເນາະ. ອັນນີ້ແມ່ນຖືວ່າແຊບຫຼາຍສູດນີ້ນະ. ຂໍຂອບອົກຂອບໃຈທຸກທ່ານທີ່ຕິດຕາມ ແລ້ວກໍກົດໄລກົດແຊ.